ເອື້ອຍ 3 ລ້ານ ຮັບໄວ້ເດີ. ນັບເບິ່ງດູ ນັບເບິ່ງດູ ນັບເບິ່ງກ່ອນ ນັບເບິ່ງກ່ອນ ຮອດບໍ່ 3 ລ້ານ? ຈ້າ ໂອເຄ ໂດຍ ຊ່ອຍກັນ ຊ່ອຍກັນ ພີ່ນ້ອງເອີຍ. ໄປໃຫ້ແມ່ເຖົ້າເພິ່ນຢູ່ຜູ້ດຽວໄດ້ບໍ່? ພີ່ນ້ອງເອີຍ ຄ່ອຍເດີ ຄ່ອຍເດີ ໄດ້ຢູ່ບໍ່ບຸ? ຄ່ອຍ ຄ່ອຍເດີ ໂອ້ຍ ກິນ ກິນ ເຮົາກິນແລ້ວ ເຮົາກິນແລ້ວກໍມາ ກິນແລ້ວກໍມາ. ເຮົາເອົາເຂົ້າມາໃຫ້ ຢ້ານເຂົ້າເຈົ້າບໍ່ມີກິນ. ໂດຍ ເອົາເຂົ້າມາໄວ້ໃຫ້ກິນ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ. ມື້ນີ້ບ່າວຕຽງກໍມາຫາຄອບຄົວທີ່ວ່າໄຟໄໝ້ເຮືອນລາວຫັ້ນແຫຼະເນາະ ພໍດີມາຫາຢູ່ເຮືອນແມ່ເພິ່ນ ຫຼືວ່າເຮືອນຍ່າ ລາວມາອາໄສຢູ່ເຮືອນຍ່າເນາະ. ລາວກໍບໍ່ຢາກໄປ ເຫັນສະພາບເຮືອນເກົ່ານະ ມັນຮັບບໍ່ໄດ້ ເວົ້າງ່າຍຊະ ລາວທຳໃຈບໍ່ໄດ້ ລາວໄປເຫັນມື້ນັ້ນກໍໄຫ້ ໄຫ້ ພີ່ນ້ອງເອີຍເນາະ. ພໍດີມື້ນີ້ກໍມີທາງຜູ້ໃຫຍ່ໃຈບຸນຝາກເງິນມາໃຫ້ລາວຊ່ອຍຊູແຫຼະ ພໍໄດ້ຊື້ກິນຊື້ຢາເນາະ ພີ່ນ້ອງເນາະ. ກໍອີ່ຕົນເພິ່ນວ່າ ເພິ່ນເຫັນໃນຄລິບ ພີ່ນ້ອງເອີຍ ດຽວໄປເບິ່ງໄປຊົມນຳກັນເນາະ. ໂຕ ສະບາຍດີເດີ ເອີຍເດີ ກຳລັງກິນເຂົ້າໃຊ່ບໍ່? ກິນແລ້ວ. ລົບກວນເວລາຈັກເນາະ. ຢ່າແລ້ວ ເຮົາກິນແລ້ວ ຮຽບຮ້ອຍແລ້ວ. ໂດຍ ຮຽບຮ້ອຍແລ້ວ. ຝົນຕົກຝົນລິນ ພີ່ນ້ອງເອີຍ ຢູ່ເຊໂປນນີ້ກໍໄດ້. ຝົນແຮງກໍຢູ່ບໍ່ໄດ້ແຫຼະ ມັນສະມາແຕ່ພຸ້ນ. ໝົດນີ້ກໍມັນປຽກ. ພີ່ນ້ອງເນາະ ໂຕ ຄືເຫັນຄົນມາຫຼິ້ນຫຼາຍມື້ກີ້ນີ້ ພີ່ນ້ອງມາຢ້ຽມບໍ່? ວິລະ ເພິ່ນມາແຕ່ວິລະ. ນີ້ເຈີຕາດອງ. ນີ້ແມ່ ສະບາຍດີເດີ ເດີ. ເພິ່ນໄດ້ຂ່າວແລ້ວກໍມາຢ້ຽມເນາະ. ມາຢ້ຽມ ຖາມຂ່າວ ຖາມຂ່າວ. ໃຜກໍບໍ່ຢາກໃຫ້ມັນເປັນ ພີ່ນ້ອງເອີຍເນາະ. ໄດ້ຍິນກໍທຳໃຈບໍ່ໄດ້ເດ້ແມ່ກໍເນາະ. ໂອ້ຍ ເຮົາໄຫ້ລູກໂອ ຈົນໄຫ້ມາແຕ່ບ້ານຮອດພີ້ເລີຍໄຫ້ຫັ້ນ. ອໍ ຕາມທາງຫັ້ນ ໄດ້ຍິນວ່າລູກວ່າ ແມ່ເອີຍ ໄຟໄໝ້ເຮືອນກູ ໂອ້ຍ ເຮົາຈັກເຂົ້າປ່າ ຈັກຢາກຂີ້ ຈັກຢາກຍ່ຽວຫັ້ນນະ. ມານັ່ງພີ້ຕິແມ່ ມານັ່ງນຳກໍໄດ້ ມານັ່ງນຳລູກສາວ. ມັນບໍ່ ດີມາລະເຂົາຫົດຕາມທາງ ຂ້ອຍເວົ້າ ຫົດເຮັດຫຍັງ ຂ້ອຍເບິ່ງຂ້ອຍໄຫ້ນີ້. ປີໃໝ່ເຫັນ ຕອນປີໃໝ່ເລີຍຫັ້ນ. ຊ່ວງປີໃໝ່ຫັ້ນເນາະ. ຊ່ວງປີໃໝ່ຫັ້ນ. ພໍດີໄດ້ຍິນລູກໂທລະ ແມ່ເອີຍ ວ່າໄຟໄໝ້ເຮືອນ. ໂອ້ຍ ລູກເອີຍ ເຈົ້າໄປໃສຄືໄຟໄໝ້ເຮືອນຫັ້ນ? ຂ້ອຍລະ ໂອ້ຍ ລູກຂ້ອຍນອນຢູ່ໃສເດ້ ຂ້ອຍເວົ້າຫັ້ນນະ. ຂ້ອຍລະໄຫ້ແຕ່ບ້ານໜອງກຸງ ກະເທົ່າຮອດມັນເລີຍຫັ້ນ. ຮອດມັນລະກອດລູກ ຢ່າ ໂອ້ຍ ຂໍຢ່າ ແລ້ວເຈົ້າຫັ້ນວ່າ ຄ້າຍໆແນ່ແບບໄຟໄໝ້ໄປເຮືອນແຮງ ແບບຍັງຊີວິດຢູ່ແຮງ. ຄ້າຍໆແນ່ລູກເອີຍ ເຂົາວ່າຫັ້ນ. ຢ່າລູກເອີຍ ຢ່າໄຫ້ ພາກແນ່. ເວົ້າງ່າຍກະໄຟໄໝ້ເຮືອນ ແຕ່ວ່າຄົນຍັງບໍ່ເປັນຫຍັງເນາະ. ຍັງຊີວິດຢູ່ ແບບນັ້ນ. ນັ້ນແຫຼະ ເຮົາກໍວ່າ ເຮົາລະຊື້ອັນສິ້ນສອງຜືນ ເຮົາຊື້ຫັ້ນນະ ຊື້ມາໃຫ້ມັນນັ້ນ ເພາະວ່າສິ້ນຢ່າງນຸ່ງກໍບໍ່ມີເດ້ລູກເຮົາ ກໍສອງຜືນເຮົາຊື້ຫັ້ນ. ໂດຍ ຂອບໃຈ. ພໍດີເຮົາຊື້ລະວຽດໄປເຮັດຫຍັງສິ້ນຫັ້ນ ຊື້ໃຫ້ລູກ ໄຟໄໝ້ເຮືອນ ເອົາໃຫ້ເຈົ້າຜືນໜຶ່ງນີ້ ລາວ. ປົກກະຕິແລ້ວພີ່ນ້ອງ ມັນຖືກໃຜກໍ ມັນກໍຮັບບໍ່ໄດ້ດອກ ແບບນີ້ ເລື່ອງແບບນີ້ເນາະ. ເຫັນແລ້ວກໍ ໂອ້ຍ ໄດ້ຜ່ານມາຈັກມື້ລະ 16 ວັນທີ 16 20 7 8 ມື້ເນາະ. ປະມານ 7 8 ມື້ແລ້ວພີ່ນ້ອງເອີຍ. ກໍໄຄແດ່ຢູ່ດອກວ່າ ຕອນນີ້ກໍໄດ້ ທຳໃຈຂຶ້ນແດ່ຈັກໜ້ອຍເນາະ. ໄຄແດ່. ແຕ່ມັນບໍ່ໄດ້ກິນເຂົ້າ 3 ມື້ບໍ່ໄດ້ກິນເຂົ້າ. ບໍ່ກິນເລີຍເຂົ້າ ກິນ ໂອ້ຍ ບໍ່ກິນຢາກເລີຍ ເນາະ. ໄປກິນເມື່ອຍ. ປົກກະຕິແຫຼະ ມັນເປັນແຫຼະ ມັນໂດດ ຄິດວ່າມັນໄປບຸນເຫັນ ຕອນໄຟໄໝ້ ຢ້ານມັນໄປບຸນບໍ່ ລູກເຂົາ ມັນ ລາວໄປລາວມາ ລາວຢູ່ເຮືອນ. ຄິດວ່າມັນໄປບຸນ ໄວວາຍລີໄຟນີ້ ລຸກບາດດຽວນີ້ລຸກນະ. ຄິດວ່າລູກໄປບຸນແຫຼະ ໄຟໄໝ້ຕຳຫຼັງ ໄຟໄໝ້ຕຳຫຼັງເນາະ. ຄິດແນວນັ້ນ. ມັນຢູ່ເຮືອນ ເຮົາວ່າໄຄໆແດ່ ໄຄໆແດ່ວ່າມັນເຫັນກັບຕາເລີຍນະ ເຫັນ. ຕາມັນ ຄັນມັນໄປບຸນບໍ່ເຫັນຈັກໃຜມາແຕ່ໃສແຕ່ໃສຫັ້ນ ໂອ້ຍ ອຸກອີ່ຫຼີຫັ້ນ. ຍັງຊິຄິດຫຼາຍເນາະ. ຄິດຫຼາຍຫັ້ນນະ. ໜຶ່ງສອງຫັ້ນ ລູກສອງຄົນຫັ້ນ ມັນປົບ ສອງຄົນຫັ້ນນ້ອງ ມັນປົບຜູ້ດຽວເລີຍນະ. ຢູ່ ໃສລະຜູ້ໜຶ່ງໄປໃສ? ຜູ້ໜຶ່ງຫັ້ນເຮືອນນອນ. ອັນນັ້ນຜູ້ເອື້ອຍອັນໃຫຍ່ໆນະ ຜູ້ນີ້ນ້ອງ ອັນຄັນຜູ້ດຽວຜູ້ນີ້ ອັນບາງເທື່ອກໍໄຟໄໝ້ມັນຫັ້ນ ມັນຮູ້ຈັກຫຍັງເລີຍຫັ້ນ. ມັນມາຢູ່ກັບແມ່ຫັ້ນ ແມ່ແລ່ນໄປແລ່ນມາຫັ້ນ ມັນເອື້ອຍຜູ້ໃຫຍ່ເລີຍ ໄປນ້ອງໄປ ໄປນ້ອງໄປ ປົບເລີຍເຂົາຫັ້ນ. ຮູ້ຈັກ ຈັກມາທາງໃດ ລູກຫັ້ນຈັກໄປທາງໃດ ລູກບໍ່ເຫັນເລີຍ. ທີ່ ປົບຢູ່ປ່າຫັ້ນ ປົບຢູ່ປ່າຫັ້ນນະ ມັນຮູ້ຈັກ ມັນຜູ້ເອີ້ນວ່າໄຟໄໝ້ຫັ້ນ ຜູ້ນີ້ຍັງບໍ່ຮູ້ ຜູ້ນີ້ຫັ້ນ. ມັນຊ້ຳດອກ ສະຕິແຕກເລີຍແຫຼະຕອນນັ້ນເນາະ ມັນເຮັດຫຍັງບໍ່ຖືກເລີຍແຫຼະ. ໂອ້ຍ ມາເວົ້າແມ່ເອີຍ ມັນເວົ້າຫັ້ນ ແບບເຂົາປາດເລີຍໃຈນີ້ ປາດອອກແລ້ວຄົນໜຶ່ງ. ບໍ່ມີໃຈເລີຍ ບໍ່ມີໃຈເລີຍເວົ້າ ມີສະຕິເລີຍວ່າແນວນັ້ນ. ຄືຄົນໝົດສະຕິຫັ້ນແຫຼະ ເປັນບ້າແລ້ວຫັ້ນແຫຼະ. ແຕ່ມັນຄ່ອຍໄປກໍໄຄຢູ່ເນາະ. ໄຄແນ່ ມັນຄ່ອຍໄປ ເຮົາຊິຄ່ອຍຫົດຄ່ອຍຫຍັງອັນນັ້ນທັນຢູ່. ຂ້ອຍເຫັນຄືກັນ ເຫັນແຕ່ເກົ່າຫັ້ນ ໄຟໄໝ້ຄືກັນ ເຄິ່ງໜຶ່ງແລ້ວເດ້ ເຮືອນຄົວຍັງເຂົ້າຊ່ອຍໄດ້ເຫັນ. ເຮົາເອົານ້ຳຫົດນ້ຳຫຍັງກໍຍັງເຂົ້າຊ່ອຍໄດ້. ອັນນີ້ມັນວ່າມາບາດດຽວເລີຍນີ້ຫັ້ນ. ກັບອັນນັ້ນນີ້ນະ ຢ້ານມັນເຄື່ອງນີ້ມັນຫຼາຍເດ້ ພວກແຄມພວກຫຍັງນະ ມັນໄວ. ມັນໄວ ໄວນຳແຄມ. ໜຶ່ງສອງກໍແບບຝາດ້ານກັບຝາມັນເກົ່າໆແລ້ວນະ ເຫັນ. ມັນເກົ່າໆແລ້ວນັ້ນ ຝາແມ່ເຮຍ ຝາແມ່ເຮຍຫັ້ນ. ເຮັດເກົ່າ ແມ່ພອຍຫັ້ນລູກເອີຍ ຈົນໂມ່ຈົນບາດ ຮັກແມ່ພອຍຫັ້ນ ໂຮມກັນກໍໄປຊື້ໃໝ່ຫັ້ນ. ໄດ້ເງິນຢູ່ ຈັກກິໂລປີ. ດຽວ ຄວາມຈະເຮັດເຮືອນໃໝ່ເນາະ ອັນໃດກໍໄດ້. ໂອ້ຍ ກໍເຮັດເຮືອນໃໝ່ຫັ້ນ. ຂ້າມກໍຢູ່ນະ ໂຮມກັນຢູ່ນະຫັ້ນໝົດເອີຍ. ຕົນພີ່ນ້ອງ ໂອ້ຍ ຊ່າງເປັນກະເດາະ. ບັດຊິເປັນກໍໄດ້. ເຂົ້າປ່າເອົາແດ່ລູກເອີຍ ຊື້ແດ່ເອົາແດ່ ເຂົ້າປ່າຫັ້ນ. ຢູ່ຈົນເມື່ອຍ ບໍ່ໄດ້ກິນຮອດເຂົ້າ ກໍເອົາແຄມຫັ້ນ. ເຂົ້າໄປປ່າຫັ້ນ. ເຂົ້າໄປປ່າຫັ້ນ. ກໍຢ້ານບໍ່ໄດ້ຫັ້ນ. ໂອ້ ໄປຊື້ໄມ້ຊື້ອັນນັ້ນ ກໍເຮັດເຮືອນຫັ້ນ ຫັ້ນມັນຄົບ. ຈຳເອົາແຄມ ຈຳວ່າ ເອົາແຄມຈູດທີ່ຕົວເອງ. ເອົາແຄມ ກໍຄືວ່າເອົານີ້ນະ ຈູດໃສ່ເຮືອນນະ ໂຕເວົ້າແນວນີ້ ເວົ້າແນວນັ້ນນະ. ໄຫ້ ລູກເຮົານອນໃສ່ເດ້ ເຮົາວ່າຫັ້ນນະ. ມັນມີໝ່ອງໄວ້ໃຄຢູ່ເນາະ. ມີໝ່ອງໄວ້ເອົາມາ ເອົາໄວ້ຄືຄອກແບ້ນີ້ນະ. ເອົາໄວ້ຕ່າງຫາກໃຄຢູ່. ຂະໜາດມັນໄໝ້ກໍມັນບໍ່ໄດ້ແຮງປານໃດ. ນີ້ມັນລາມແຊບໆ ລາມ ດຽວມັນອັນນີ້ກໍຄືໄປກັນ. ໂທກໍໄປກັນ. ໄປໄດ້ລູກເອີຍ ໃຊ້ແຕ່ມັນຢູ່ມີກຸ້ມ. ຊ່ອຍກັນຫາເນາະ. ເອີ ຊ່ອຍກັນຫາ ໃນນັ້ນ ລູກຫັ້ນແລ້ວ. ເຮັດໄດ້ຊ່ອຍກັນພີ່ນ້ອງ ບັດວ່າເປັນໄປຊັ້ນຈ້ອຍ. ເອົາຊັ້ນ. ເອົາຊັ້ນພີ່ນ້ອງເອີຍ ມີແຕ່ທາງບໍ່ຕຽງກະໄດ້ມາຖ່າຍຄລິບເພິ່ນມື້ນັ້ນ ເຮືອນໄຟໄໝ້ພີ່ນ້ອງເອີຍເນາະ ກະພໍດີ ໂອ້ ເຫັນແລ້ວກະອີ່ຕົນບໍ່ຕຽງກະໄດ້ ລາວກະໄຫ້ພີ່ນ້ອງເອີຍ. ມັນຄືເວົ້າແຫຼະ ເຮືອນຊານຢູ່ແລ້ວມັນບໍ່ໄຫວ ໃຜກະໄດ້ ມາເຫັນແລ້ວມັນກະຮັບບໍ່ໄດ້ນະ ພີ່ນ້ອງເນາະ. ກະເລີຍພໍດີມີຜູ້ໃຫຍ່ຝາກເງິນມາໃຫ້ ພີ່ນ້ອງເອີຍເນາະ ເພິ່ນວ່າຊ່ອຍອີ່ຕົນ ຜູ້ໃຫຍ່ໃຈດີເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນອີ່ຕົນ ຝາກເງິນມາຊ່ອຍຈຳນວນໜຶ່ງ ພີ່ນ້ອງເອີຍເນາະ ພໍໄດ້ໄວ້ໃຊ້ຈ່າຍໃນຄອບໃນຄົວ ເພາະວ່າເຫັນວ່າໄຟ ອັນເງິນລາວກະໄຟໄໝ້ເບິດບໍ່? ໂດຍ. 20 ປາຍລ້ານ. 20 ປາຍລ້ານ ພີ່ນ້ອງເອີຍ ເອົາບໍ່ທັນ ບໍ່ໄດ້ໄປຝາກທະນາຄານຫຍັງໄວ້ບໍ່? ຍັງເອີຍ ເທົ່ານັ້ນແຫຼະ ໝົດຄອບຄົວແຫຼະ. ຍັງ ອັນຈຳນັ້ນດີໃຊ້ຈ່າຍ ເຮັດເພື່ອເຈັບເປັນເອັນອຸ່ນຫັ້ນນະ. ຢ້ານວ່າໄປເປີດບັນຊີຝາກອີ່ຫຍັງໄວ້ຊີ້ນະ ເກັບເງິນສົດໄວ້ເລີຍເນາະ. ໂດຍ. ພີ່ນ້ອງເອີຍ ໂອ້ຍ ເອົາ ມີແຕ່ທາງອັນບ່າວຕຽງຊິມອບເງິນໃຫ້ທາງເອື້ອຍເພິ່ນ ພີ່ນ້ອງເນາະ ເພິ່ນຝາກເງິນມາ 150 ດອນ ປະມານ 3 ລ້ານກີບນີ້ແຫຼະ. ເອື້ອຍ 3 ລ້ານ ຮັບໄວ້ເດີ. ນັບເບິ່ງດູ ນັບເບິ່ງດູ ນັບເບິ່ງກ່ອນ ນັບເບິ່ງກ່ອນ ຮອດບໍ່ 3 ລ້ານ? ນັບ ບໍ່ນັບກໍໄດ້. ນັບໂລດ ນັບໂລດ ນັບໂລດ. ເອີ ລ້ານໜຶ່ງ. ເໜັບໄວ້ກໍໄດ້. ພໍດີເນາະ. ໂອເຄເນາະ ເນາະ ຄົບເນາະ. ເອົາ ພີ່ນ້ອງເນາະ ມີແຕ່ຝາກຂອບມົກຂອບໃຈຜູ້ໃຫຍ່ໃຈບຸນເພິ່ນແດ່ຢູ່ທາງອາເມລິກາເດີ. ໂດຍ. ພໍ່ໃຫຍ່ກັບແມ່ໃຫຍ່ເພິ່ນຝາກເງິນມາໃຫ້. ຂອບໃຈເດີ ຜູ້ໃຫຍ່ໃຈດີຢູ່ອາເມລິກາ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ ຜູ້ໃຫຍ່ໃຈດີຢູ່ອາເມລິກາ ຜູ້ໃຫຍ່ໃຈດີ. ໂດຍ. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍແຕ່ນີ້ຕໍ່ໄປເດີ ສຸຂະພາບແຂງແຮງ. ໂດຍ. ສາທຸ ສາທຸ. ເຈົ້າກໍສູ້ໆເດີ. ໂດຍ. ອົດທົນໄປແຫຼະ ຫາກໍເກັບໂຮມຫາໃໝ່ ແລ້ວເຮັດໃຫ້ມັນໄດ້ເປັນແຫຼະເນາະ. ໂດຍ. ແລ້ວກໍເຮັດໃໝ່ ເຮືອນກໍໄດ້ເຮັດແນວໃດ ສູ້ຕໍ່ໄປຫັ້ນແຫຼະ ພີ່ນ້ອງເອີຍເນາະ. ກັບມີເຂົ້າກະສອບໜຶ່ງ ອ້າຍມາຍົກເອົາເຂົ້າໄປໄວ້ນີ້ເດີ ຊ່ອຍ ອ້າຍເລີຍ. ເຂົ້າສອບໜຶ່ງ ພີ່ນ້ອງ ໂດຍ. ຈ້າ ໂອເຄ ໂອເຄ ໂດຍ. ໃຫ້ສຸຂະພາບແຂງແຮງເດີ ແຕ່ນີ້ຕໍ່ໄປເດີ. ໂດຍ. ໃຫ້ໄດ້ ໃຫ້ລ່ຳໃຫ້ລວຍໃຫ້ຄົນ. ໂດຍ. ຂອບອົກຂອບໃຈຫຼາຍໆ ທາງຜູ້ໃຫຍ່ເພິ່ນຊ່ອຍ ຄຸນຊ່ອຍເຫຼືອນີ້. ໂດຍ. ເພິ່ນລວຍ ມີຕໍ່ໄປ ມີດີມີແຮງ ສຸຂະພາບແຂງແຮງ. ໂດຍ. ຊ່ອຍກັນຜູ້ເລັກຜູ້ນ້ອຍຫັ້ນແຫຼະເນາະ ເຮັດໃດມັນໄດ້ເປັນແລ້ວ ກະຊ່ອຍກັນໄປ ພີ່ນ້ອງເອີຍ. ໂທ້ ແລ້ວກໍເຂົ້າສານກະສອບໜຶ່ງ 50 ໂລ. ຢູ່ດີມີແຮງ ເອີຍ ເຈົ້າກໍ ໂດຍ ທຳບຸນໃຫ້ບຸນຕໍ່ໄປ ບ່າວເອີຍ ຢູ່ດີມີແຮງ ຢູ່ກັນໝັ້ນຍືນ ບ່າວກໍໄດ້ຊ່ອຍບ່ອນນັ້ນຊ່ອຍບ່ອນນີ້ ກໍມົກຂອບໃຈທີ່ມີບ່າວຕຽງໃນວັນນີ້ ກໍຊ່ອຍຫຼາຍບ່ອນ ບ່າວກໍເຄີຍເຫັນເນາະ ເປັນ FC ຕິດຕາມບ່າວຢູ່ ມົກຂອບໃຈບ່າວເດີ ໃຫ້ບ່າວໃຫ້ໄດ້ກວ່ານີ້ອີກ ມື້ໜ້າມື້ໃນກໍ ໂດຍ ກິນຢ່າບົກ ຈົກຢ່າລົງແຫຼະ. ໂດຍ ສາທຸ ມົກຂອບໃຈຫຼາຍໆເນາະ. ພີ່ນ້ອງເອີຍ ແມ່ເຖົ້ານີ້ລາວຢູ່ເຮືອນຢູ່? ເຈົ້າ ຢູ່ເຮືອນ. ໂອ້ ຂ້ອຍຢາກເອົາແນວກິນແນວຢາກໄປໃຫ້ລາວກ່ອນ ພີ່ນ້ອງເອີຍເນາະ ຊ່ອຍກັນກິນນຳກັນຫັ້ນແຫຼະ. ນີ້ເຈົ້າກໍມາຢູ່ເຮືອນແມ່ເນາະ. ກໍຄ່ອຍເກັບຄ່ອຍອອມໄປ ເຮັດໄດ້ ເຮັດໄດ້ແບບນີ້ເນາະ ມັນໄດ້ເປັນແລ້ວ. ອົດເອົາແນວນັ້ນແຫຼະ ມັນກໍອົດເອົາກັນໄດ້. ນີ້ແຫຼະ ເຮົາໄດ້ກິນແມ່ເຖົ້າໄປສັກຢາ ໄດ້ສັກຢາ ບໍ່ຄິດຢາກເລີຍເຂົ້າ ມີຕອນເຊົ້າແລ້ວກໍໄຫ້ແບບຄິດ. ແຮງຄິດຫຼາຍແຮງຕິກແຫຼະ ເພາະວ່າມັນ ເບິ່ງກະໂຕນີ້ກໍຈ່ອຍລົງ. ມັນແຮງຄິດແຮງແບບວ່າ ພວກເຂົາບໍ່ໄດ້ເອົາເຄື່ອງເພິ່ນເຂົ້າ ເອົາລວກ. ເຮົາຕ້ອງຄິດແຕ່ວ່າເບິ່ງທາງໜ້າເຮົາພີ້ແຫຼະ ລູກເຕົ້າລູກຜົວເນາະ ເຮົາຕ້ອງຢູ່ເພື່ອເຂົາຫັ້ນແຫຼະ. ຄິດໃສ່ວ່າເຮືອນມັນໄໝ້ກໍໄໝ້ໄປໄດ້ ເຮັດໄດ້ຊັ້ນນະ. ເຮົາຕ້ອງຄິດວ່າ ເຮົາຕ້ອງມີແຮງຢູ່ເບິ່ງລູກ ຢູ່ນຳລູກນຳຜົວໄປຊັ້ນແຫຼະ ກໍອົດສູ້ໄປ ເພາະວ່າເວົ້າງ່າຍ ເຮົາບໍ່ຕາຍ ເຮົາຫາໃໝ່ໄດ້ນະ ຕອນນັ້ນນະ. ຍັງຊີວິດຢູ່ເດ້. ເຮົາຍັງແຂງແຮງ ຍັງຫາໃໝ່ອີກ ປີ 2 ປີ 3 ປີກໍຊິໄດ້ຢູ່ດອກ ກໍຫາໄປອີກ. ເຮັດຈັ່ງໃດມັນໄດ້ເປັນແລ້ວເນາະ ມີແຕ່ເຮົາກໍຕໍ່ໄປກໍລະມັດລະວັງຫັ້ນແຫຼະ. ເລື່ອງຟືນເລື່ອງໄຟກໍອັນຕະລາຍ ເພາະວ່າມັນ ໂອ້ຍ ພີ່ນ້ອງເອີຍ ຫຼາຍເດ້. ເຮົາໄປມານີ້ກໍຫຼາຍເດ້ ບໍ່ແມ່ນວ່າແຕ່ເຮືອນເຈົ້ານະ ໄຟໄໝ້ເຮືອນ ຢູ່ບ້ານສະລຸຍ ເມືອງກະລຶມ ແຂວງເຊກອງ ທາງລາວໃຕ້ ເຮົາໄປເບິດບ້ານເລີຍ 50 ຫຼັງຄາເຮືອນ ໄໝ້ເຮືອນໜຶ່ງ ແລ້ວກໍ ແຕ່ວ່າເຮືອນເພິ່ນນະມັນຕິດກັນເດ້ ມັນຕິດກັນເລີຍ ມັນອັດກັນຢູ່ ລາມເບິດປັດເລີຍ. ບໍ່ຍັງເຫຼືອຈັກຫຼັງເລີຍ ປ້າ ນັ້ນເຮັກຕິກ. ຊາວບ້ານກໍພາກັນປຸກຕູບ ເອົາຜ້າບັດມຸງຢູ່ໄດ້ ເຕັມຢູ່ຕາມບ້ານນັ້ນແຫຼະ ມັນໄໝ້ເບິດເລີຍເດ້. ປ້າ ເຮົາໄປເຫັນແລ້ວໜັກສຸດ ບ້ານແມ່ນ ກ້ຽງເຕີດ ບໍ່ເຫຼືອຫຍັງເລີຍ. ຮະ ວ່າກໍປີນີ້ຄືກັນ ປີຫວ່າງແລ້ວນີ້ ຫວ່າງ ກະປະມານ 4-5 ເດືອນຜ່ານມານີ້ນະ ເຮົາໄປ ແຕ່ວ່າເຫັນໄໝ້ເຮືອນອັນຫຼັງໜຶ່ງ ຫຼັງໜຶ່ງນີ້ຫຼາຍ ນັບບໍ່ຖ້ວນແລ້ວ. ແຕ່ວ່າອັນໜັກສຸດນະວ່າມັນໄໝ້ເບິດບ້ານນະ ໜັກອີ່ຫຼີແລ້ວ ສຸດ. ໂອ້ ຍ ຈັກຊ່ອຍຜູ້ໃດເນາະ. ໂດຍ ໂອ້ ຈົນຫຼາຍໝົດ ຫຼາຍ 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 ຫຼາຍອີ່ຫຼີ. ແຕ່ພຸ້ນແຫຼະ ທາງ ມັນຕ້ອງເຖິງຂັ້ນເທິງ ເບິດບ້ານເດ້. ທາງພາກລັດພຸ້ນແຫຼະລົງໄປຊ່ອຍ ເພິ່ນກໍລົງໄປຊ່ອຍຢູ່ ເອົາເຄື່ອງເອົາຂອງເອົາຫຍັງໄປໃຫ້. ແຕ່ມັນ ໂອເຄ ຈະໄດ້ແລ້ວຊະເດີ ຈະຢູ່ດີມີແຮງເດີ. ໂດຍ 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 ເອົາ ສູ້ໆ ສູ້ໆຕໍ່ໄປເນາະ. ໃຫ້ພໍ່ບໍ່? ບໍ່ຮູ້ຫຍັງເລີຍສາມີ ບໍ່ຈັກຫຍັງດອກ ບໍ່ຈັກຫຍັງເລີຍ. ມັນຜູ້ເອື້ອຍໃຫຍ່ໆເລີຍ 7 ປີ 8 ປີ. ເອື້ອຍກໍໄຫ້ແຫຼະ ມື້ນັ້ນໄຫ້ ອັນນີ້ໄຫ້ແທ້ເລີຍວ່າ ເສື້ອຈັກນຸ່ງບໍ່ມີ ອາຍເຈາະລົດໄດ້ ເກີບກໍໝົດແລ້ວ ເກີບໄຟໄໝ້ແລ້ວ. ເອົາແຫຼະ ກໍໄປຊື້ໃຊ້ຈ່າຍເອົາເນາະ. ນັ້ນແຫຼະພີ່ນ້ອງເອີຍ ໂດຍ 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 ລ່ຳລວຍເດີລູກເດີ. ໂດຍ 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 ສູ້ຕໍ່ໄປ ດຽວມັນກໍດີຂຶ້ນດອກ ບໍ່ເປັນຫຍັງດອກ. ດື້ບໍ່? ໂອເຄລະຊະເດີ ດຽວບ່າວເມືອກ່ອນເດີ. ໂດຍ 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 ດຽວໄປ ເອົາເຂົ້າໄປຝາກແມ່ເຖົ້ານີ້ກ່ອນ. ເງິນແບ່ງເຂົາ. ຮະ? ເອົາເງິນໃຫ້ ແບ່ງຮຽງ ໃຫ້ບ່າວແຫຼະ. ບໍ່ເປັນຫຍັງ ບໍ່ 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 ເອົາໄວ້ໂລດ ເຮົາພໍມີໃຊ້ຢູ່ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ໂດຍ ເວົ້າງ່າຍກະມັນອີ່ຕົນເຈົ້າຜູ້ລຳບາກກວ່າແຫຼະ ເຮົາກະພໍໄດ້ຊື້ໄດ້ຈ່າຍຢູ່ດອກ ບໍ່ເປັນຫຍັງ. ມີແຕ່ເຮົາຫາເຈົ້າໜ້ອຍໜຶ່ງແດ່ ອັນລົບກວນຍໍກະສອບເຂົ້າໄປໃຫ້ແມ່ເຖົ້ານີ້ໃຫ້ເຮົາແດ່. ນີ້ແຫຼະ ໃນລົດແຫຼະ ອີ່ຕົນລາວເອົາໄປໃຫ້ແມ່ເຖົ້ານັ້ນກ່ອນ. ໄດ້ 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 ຂອບຄຸນເນາະ. ໄດ້ ແມ່ ໄດ້ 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 ຄ່ອຍເຮັດໄດ້. ດຽວໆ ນີ້ບໍ່? ໂອເຄ ເອົາກ້ວຍອອກກ່ອນກໍໄດ້. ກໍເອົາໝີ່ກັບເກືອມາໃຫ້ລາວແດ່ ເພາະວ່າລາວທັນໄດ້ ພີ່ນ້ອງ. ມື້ນັ້ນໝີ່ກັບເກືອເອົາໃຫ້ ເຈົ້າໄດ້ແລ້ວໝີ່ກັບເກືອເນາະ ມື້ນັ້ນເນາະ. ໄດ້ແລ້ວ ໂອເຄ ໄດ້ແລ້ວ. ດຽວເອົາໄປໃຫ້ແມ່ເຖົ້າປັນກັນ ໄດ້ ຜູ້ລະນັ້ນ. ຕາກ້ອງບໍ່ມານຳມື້ນີ້. ເອົາໝີ່ກັບເກືອໃຫ້ມາ ອັນນັ້ນ. ໂອເຄ ໂອເຄ. ຍ້ອຍລາວເລີຍ ໝີ່ກັບເກືອ. ໂດຍ ຊ່ອຍກັນ ຊ່ອຍກັນ ນັ້ນແຫຼະ. ໄດ້ແລ້ວ. ໄປໃຫ້ແມ່ເຖົ້າເພິ່ນຢູ່ຜູ້ດຽວ ໄດ້ບໍ່? ໄດ້. ເຈົ້າລາວເຮັດຫຍັງ ກິນເຂົ້າບໍ່? ງຸກໆ ໃຈຕົນນະພີ່ນ້ອງ. ລາວເປັນໄຂ້ເດ້ ຄືຕອນນີ້ລາວເປັນໄຂ້. ເຈົ້າສະບາຍ. ເປັນຫຼັກ. ຄ່ອຍເດີ ຄ່ອຍເດີ. ໄດ້ຢູ່ບໍ່ບຸ? ຢ່າເລີຍ. ຄ່ອຍ ຄ່ອຍເດີ. ໂອ້ຍ ສີຟ້າຫອຍ ຄວນດີນະ. ໂອເຄ. ເອົາເນາະ ມັນຈະເຂົ້າກັບບ້ານ. ເອົາໄປພີ່ບໍ່? ຄວນດີນະ. ເອົາໄວ້ໃຫ້ລາວກິນ. ໂອເຄ ແມ່ນລະ. ເຂົ້າມາໃຫ້ຕະກີ້ກິນເບິດແລ້ວບໍ່? ຍັງຢູ່ບໍ່? ຍັງເຄິ່ງສອບເນາະ. ກິນຫຍັງແມ່ເຖົ້າ? ກິນໜໍ່ໄມ້ບໍ່? ກິນເຂົ້າກັບໜໍ່ໄມ້. ໂອເຄ ໄດ້ລະ ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ໂທ້ ລົງ ຂອບໃຈລູກ ມື່ນເດີນາງເດີ ມື່ນເດີ ຈັບລູກແດ່ ຈັບລູກແດ່. ຂອບໃຈໄດ້ເດີ ຂອບໃຈ ໂດຍ ໂດຍ ໂດຍ. ສະບາຍດີແມ່ເຖົ້າ ກິນຫຍັງ? ນີ້ກຳໄມ້ລູກ ໂອ້ ໄປໃຫ້ຄືນນີ້ ລູກສາວຫັ້ນເອົາເພື່ອນໄປສົ່ງຄືນນີ້. ກັບນ້ຳມານີ້ລູກເອີຍ. ກິນລູກເອີຍ ກິນ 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 ກິນເລີຍ ກິນເລີຍ ເຮົາກິນ ເຮົາກິນເລີຍ ກິນເລີຍແມ່ເຖົ້າ ກິນເລີຍ. ກິນ ກິນ ໂອ້ຍ ນີ້ ກິນ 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 ເຮົາກິນແລ້ວ ເຮົາກິນແລ້ວກໍມາ ກິນແລ້ວກໍມາ. ເຮົາເອົາເຂົ້າມາໃຫ້ ຢ້ານເຂົ້າເຈົ້າບໍ່ມີກິນ. ສຸກແລ້ວລູກເອີຍ. ໂດຍ ເອົາເຂົ້າມາໄວ້ໃຫ້ກິນ. ສຸກແລ້ວລູກ. ຫັກໝົດນັ້ນແຫຼະ ມັນ ລູກໄດ້ເງິນຊ່ວຍແມ່ເຖົ້ານະ ຂ້ອຍຢາກໃຫ້ເຂົາເຮັດໃຫ້ນັ້ນນະ. ໂອ້ ໂດຍ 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 ເງິນໃຫ້ຊ່ວຍແມ່ເຖົ້າດີກວ່າລູກເອີຍ ເງິນ. ໄດ້ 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 ດຽວ ດຽວ ໃຫ້ເຂົາເຮັດໃຫ້ເດ້ນີ້. ໂດຍ ໂດຍ ດຽວມີເງິນເຮົາຊິມາເຮັດໃຫ້ເດີ ດຽວໄດ້ເງິນກ່ອນເດີ ລູກເອີຍ. ຕອນນີ້ກະ ເຮົາກະ ໜັກຢູ່. ເພາະວ່າແມ່ນີ້ ແມ່ກໍບໍ່ສະບາຍ. ລູກເອີຍ. ຖ້າເຮົາໄດ້ເງິນແລ້ວ ເຮົາຊິມາເຮັດໃຫ້. ໄປລຸກແຕ່ໄຂ່ໄດ້ລູກເອີຍ. ໄຂ່ບໍ່ໄດ້ກິນເລີຍ ເຂົ້າໝົດ. ແບບນີ້ເລີຍ ກິນເຂົ້າມັນໄຂ່ມັນຫາ. ເຈັບຫົວ. ເອົາໄປ ລູກເອົາມາຢາກິນໝົດແລ້ວ. ມັນຍັງມັນເປັນພະຍາດ ຈັກກະນັກໂຕມັນຄັນ ຈັກມັນນັງກັບພະຍາດມັນ. ກິນແມ່ເຖົ້າ ເອົາ ກິນ ກິນ ລູກເອີຍ ກິນ ກິນ. ພີ່ນ້ອງເອີຍ ກິນ ກິນ. ບໍ່ ລູກບໍ່ໄດ້ກິນລະບໍ່? ເຮົາກິນແລ້ວ ເຮົາກິນແລ້ວ ກິນເລີຍເຈົ້ານັ້ນ. ແຊບໄດ໋ລູກເອີຍ ນີ້ກິນ. ແຊບບໍ່? ເອີ. ໜໍ່ໄມ້ບຸກແມ່ ແມ່ໜໍ່ໄມ້ໄຜ່. ກິນ ກິນ ກິນ. ລູກຂ້ອຍມາແຕ່ວານນີ້ກໍຕົກ ບໍ່ ຕອນນັ້ນກໍມັນໝົດຕົກ ແລ້ວກໍບໍ່ຕົກ ເອົາໝົດເລີຍປຽກ ເອົາລູກເອີຍ ມັນເຮັດກິນນັ້ນ. ໂດຍ. ລູກເອີຍ ອັນນັ້ນລົມດຽວກັນ ມັນຝົນຕົກລົມນັ້ນ ຂ້ອຍຕອນປັບໄດ້ແຕ່ເຮືອນນີ້ ຂ້ອຍຢ້ານມັນ. ໂດຍ ລົມ ກໍແມ່ນຢູ່ ພີ່ນ້ອງເອີຍເນາະ ມັນໜັກຢູ່ດີລະ. ຄັນຄືນກໍຂ້ອຍໄປເດ້. ຕອນອອກໄດ້ແຕ່ເຮືອນນີ້ໄດ້ ຢ້ານມັນປຶດແຮງຫັ້ນເດ້ ລົມມາຫັ້ນເດ້. ຢ້ານມັນປຶດເຊກໍ. ໂດຍ ໂດຍ ໂດຍ. ມັນ ເອົາໄດ້ເງິນຊິມາເຮັດໃຫ້ເດີ. ເອົາໄດ້ເງິນກ່ອນເດີ. ໂອ້ ເອົາກິນເຂົ້າ ກິນ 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 ກິນ. ໃຫ້ລູກໄປດູແລເຂົາອັນທຸກລູກ. ໂດຍ ກິນ ກິນແມ່ເຖົ້າກິນ. ອີ່ຕົນນະ ເຮົາກໍໄດ້ມາຫາລາວຫຼາຍເທື່ອແລ້ວພີ່ນ້ອງ. ລູກມາຜູ້ດຽວບໍ່? ມາຜູ້ດຽວມື້ນີ້. ໂດຍ ໂດຍ ໂດຍ. ຂ້ອຍຄິດຢູ່ ແທ້ລູກແມ່ນມາເນາະ. ຂ້ອຍຄິດ ລູກແລ້ວແມ່ນມາເນາະ. ແມ່ນ ເກືອກັບໝີ່ກັບເຂົ້ານີ້ເປັນຂອງພີ່ຢັນທຽນເພິ່ນຝາກມາໃຫ້ເດີ. ເອີ ສາທຸ. ຂອບໃຈເພິ່ນແດ່ ຝາກຂອບໃຈເພິ່ນແດ່. ເອີ ສາທຸ. ໂດຍ. ເອົາກິນ ກິນ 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 ເຂົ້າກິນ. ໂດຍ. ເອົາກິນນຳກັນລະລູກເອີຍ. ກິນ ກິນ ກິນ. ແຊບພີ່ນ້ອງເນາະ. ແຊບບໍ່? ແຊບ. ກິນ ກິນ ກິນ. ບາງເລື່ອງອັນເຂົາກິນດອງ. ກິນງົວ. ແທ້ເຂົານັ້ນມາແຕ່ພຸ້ນນັ້ນ. ໄປເຂົາ ໄປເບິ່ງເຂົາກິນນັ້ນເດ້. ບ້ານເຍືອງ ບ້ານກົກຊານ ກິນໝົດ. ໂດຍ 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 ກິນ ໂດຍ ດອກໝົດມື້ນີ້. ໂດຍ. ມື້ອື່ນມາເຮືອນບ້ານຂ້ອຍນີ້ອີກ. ໃຫ້ລູກມາກໍໄປກິນນຳເຂົາລູກ. ໂດຍ ໂດຍ ແມ່ ໂດຍ ໂດຍ. ເຂົາກິນງົວບຸນໃຫຍ່ງົວ. ນັ້ນເຮືອນ ເອົາ ເຂົາເອົາບ້ານຕະໂຄງນີ້. ເອົາແມ່ກະໄມ້ນ້ອງຂ້ອຍນີ້. ພໍ່ກະໄມ້ນະ ເອົານ້ອງຂ້ອຍເປັນແມ່ຮ້າງ. ຜົວຍັງຢູ່ ເຂົາປະກັນບໍ່ຖືກແລ້ວລູກເອີຍ. ນະ ລູກກໍໃຫຍ່ແລ້ວ ລະລູກກໍສອງສາມຄົນກໍໄດ້ລູກເຜີແລ້ວເດ້. ໂດຍ ໂດຍ ໂດຍ. ໄດ້ຫຼານແລ້ວ. ກໍເຮັດໄດ້ ມັນບໍ່ຖືກກັນເວີຍ. ປະກັນ. ນີ້ເອົາຜົວໃໝ່ອີກ. ຊອບ ໂອເຄ ກິນ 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 ກິນ. ໃຫ້ລູກມາ ໂດຍ ກິນນຳເຂົາ. ໂດຍ. ງົວນີ້ລູກເອີຍ. ໂດຍ ໂດຍ ໂດຍ. ສອງສາມມື້ນີ້. ອີ່ຕົນເນາະ ນ້ອງອັນນັ້ນໄຟໄໝ້ເຮືອນ. ນັ້ນນະ ນັ້ນແຫຼະ ເຮົາໄປຊ່ອຍເພິ່ນແລ້ວເມື່ອກີ້ນີ້. ເອີ. ໂດຍ. ເອົາເງິນໃຫ້ເພິ່ນ ເອົາເຂົ້າໃຫ້ເພິ່ນພໍໄດ້ກິນ. ໃຫ້ເຂົ້າເລີຍ. ໂດຍ. ເອີ ເງິນແຫຼະ. ເຂົາໄຟໄໝ້ເຮືອນເຂົາອະ. ເອີຍ ເປັນຫຍັງເນາະ. ແລ້ວລູກເອີຍ ໄປລູກໄປເຮັດໃຫ້ ເຂົາໜ້າລູກເອີຍ ເຮັດແບບໃດນີ້ ຫຼານກໍຢາກໄດ້ເມຍ ເຮັດແນວໃດເອົາຫຍັງ. ຫຼານລູກຂ້ອຍຢູ່ບ້ານຫົວຮອກ ທັງຢາກໄດ້ເມຍ ເຮັດແນວໃດໄດ້ເຂົາ ເປັນວ່ານັ້ນ. ເອົາ ກິນເຂົ້າເດີ ເຮົາໄປວຽກກ່ອນເດີ ກິນເຂົ້າເດີ ເຂົ້າເດີ. ເອີ ເອີ ເຈົ້າ. ເອີ ກິນແຊບໆເດີ. ເອີ ໂດຍ ເອີ ໂດຍ. ໂອ້ຍ ກິນ ກິນ. ອີ່ຕົນເດີ. ກິນເຂົ້າກັບແກງໜໍ່ໄມ້ ກິນເຂົ້າກັບຕຳໜໍ່ໄມ້ເນາະ. ນີ້ແຫຼະ ກິນ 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 ກິນແຊບໆ ພີ່ນ້ອງເອີຍ. ໂອ້ ເອົາ ກິນ ກິນ ແມ່ເຖົ້າກິນເນາະ ພີ່ນ້ອງເອີຍ. ເບິ່ງແມ່ເຖົ້າກິນ. ໂດຍ ກິນ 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 ໄປ ພີ່ນ້ອງເອີຍ. ໂດຍ ໄປ ບ່າວຕຽງກໍຂໍຕົວເດີນທາງກັບກ່ອນ ພີ່ນ້ອງເອີຍ ບາດນີ້ເນາະ. ພໍດີເອົາເຄື່ອງເອົາຂອງມາໃຫ້ທາງເຮືອນເອື້ອຍຜູ້ເພິ່ນທີ່ຖືກໄຟໄໝ້ຫັ້ນແຫຼະ ແລ້ວກະເອົາແນວກິນແນວຢາກເນາະ ແລ້ວເອົາເຂົ້າມາໃຫ້ທາງແມ່ຕູ້ ຜູ້ເພິ່ນຢູ່ຄົນດຽວຢູ່ເຮືອນນີ້ແຫຼະ ພີ່ນ້ອງເອີຍເນາະ. ກໍພໍໄດ້ກິນໄດ້ຢາກເນາະ. ກໍຈັ່ງໃດກໍຂໍຂອບບຸນຂອບຄຸນ ຂອບໃຈຫຼາຍໆ FC ເບິດທຸກຜູ້ທຸກຄົນ ແລ້ວກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທາງຕ່າງປະເທດ ແລ້ວກໍພີ່ຢັນທຽນເນາະ ທີ່ຝາກເງິນມາໃຫ້ບ່າວຕຽງຊື້ເຂົ້າຊື້ນ້ຳແບ່ງປັນໃຫ້ກັບພີ່ນ້ອງ ແລ້ວກໍຝາກເງິນມາໃຫ້ຊື້ໝີ່ຊື້ເກືອມາໃຫ້ແບ່ງປັນກັນກິນເນາະ. ແລ້ວກໍຂອບບຸນຂອບຄຸນທາງຜູ້ໃຫຍ່ ພໍ່ໃຫຍ່ກັບແມ່ໃຫຍ່ທາງເມກາ ຝາກເງິນມາໃຫ້ 150 ດອນ ພີ່ນ້ອງເອີຍເນາະ ມາໃຫ້ທາງຄອບຄົວທີ່ຖືກຜົນກະທົບໄຟໄໝ້. ຂໍຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ເດີນທາງໄປທາງໃດກໍຕະຫຼອດປອດໄພເດີເນາະ. ສາທຸ ຂອບມຸກຂອບໃຈຫຼາຍໆເນາະ. ເພິ່ນກໍຢູ່ບ້ານແກ້ງຄົງ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຜູ້ໃດຢາກມາຊົດມາຊ່ອຍເພິ່ນກໍມາໄດ້ເນາະ ຍິນດີເດີພີ່ນ້ອງເອີຍ. ໄປບໍ່ຫາມາບໍ່ຖືກກໍໂທຖາມບ່າວຕຽງກໍໄດ້ ບ່າວຕຽງຊິບອກທາງໃຫ້ເນາະ. ໄປ ບ່າວຕຽງຂໍຕົວເດີນທາງກ່ອນ ດຽວຝົນກໍຕົກກະລິນ ພີ່ນ້ອງເອີຍເນາະ. ທາງກະປຽກກະເປື້ອນ ຕາກຝົນຫຼາຍກໍເປັນໄຂ້ ບ່າວຕຽງກໍໄດ້ເດີນທາງໄປຕໍ່ກ່ອນ. ຢູ່ດີມີແຮງເບິດສູ່ຜູ້ທຸກຄົນ ສະບາຍດີເດີພີ່ນ້ອງເດີ ບາຍບາຍ.